PKK ອຸດສາຫະກຳຈຳກັດ ເປັນໂຮງງານຜະລິດເຫຼັກຮູບປະພັນ ແລະ ງານເຫຼັກທຸກຊະນິດທີ່ໄດ້ມາດຕະຖານສາກົນ ເຊັ່ນ ສັງກະສີເຄືອບສີກາຊ້າງສາມໂຕ, ແຜ່ນມຸງຫຼັງຄາເຫຼັກອາລູຊິງ ຄວາມຍາວບໍ່ຈຳກັດ ແລະ ແຜ່ນມຸງຮອງຊີແພັກ. ເຫຼັກຮູບປະພັນໂຕເຊ, ໂຕໂອ ແລະ ສີ່ຫຼ່ຽມທຸກຂະໜາດທຸກຊະນິດ. ນອກນັ້ນຍັງໄດ້ຜະລິດໂຄງສ້າງອາຄານເຫຼັກປະກອບນັອກດາວທັງນ້ອຍ ແລະ ໃຫຍ່ ຕາມແບບຂອງໂຄງການ. ສຳນັກງານຕັ້ງຢູ່ບ້ານສາຍລົມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທ 021265262 ແລະ 021261991. ສິນຄ້າລາວມາດຕະຖານສາກົນຕ້ອງ VKK. ກຳມະກອນເນາະ ເຮັດວຽກກຳມະກອນ ຖືວ່າເລື່ອນລອຍຢູ່ກັບບັນດາບໍລິສັດນະ ບໍລິສັດໄດ້ມີວຽກ ເຮົາກໍໄປເຮັດເນາະ. ເຈົ້າ. ແລ້ວກໍຖືວ່າມັນບໍ່ໝັ້ນຄົງເນາະ ແລ້ວຈຶ່ງວ່າຕັດສິນໃຈວ່າຫັນມາເອົາທາງດ້ານການປູກຝັງລ້ຽງສັດອັນນີ້ ໃຫ້ຄອບຄົວຫັ້ນມີການຢູ່ກິນທີ່ດີຂຶ້ນກວ່າ. ແລະ ໃນການປະກອບອາຊີບລ້ຽງໝູຈາກໃນເບື້ອງຕົ້ນນີ້ແມ່ນເຮົາເລີ່ມໝູມາຈັກໂຕ ແລ້ວກໍເລືອກພັນນີ້ເດ ເຮົາເລືອກພັນແນວໃດມາເພື່ອມາລ້ຽງນີ້? ເບື້ອງຕົ້ນນີ້ເອົາພັນ ເຂົາວ່າພັນນັ້ນນະ ພັນໝູຂາວນີ້ນະ. ເຈົ້າ. ໝູພັນຂາວນັ້ນນະ ມາລ້ຽງ ມາລ້ຽງແລ້ວກໍໃຫຍ່ໄວຢູ່ ແຕ່ບັດນີ້ມັນຕະຫຼາດບ້ານເຮົາເນາະ ເພາະວ່າອັນ ເຈົ້າ ຜູ້ບໍລິໂພກເຮົາວ່ານີ້ ແລ້ວພັດວ່າບໍ່ພໍນິຍົມປານໃດ. ຕົວນັ້ນເປັນໝູພັນແມ່ນບໍ່? ເອີ ແລ້ວຈຶ່ງຫັນວ່າມາປ່ຽນອັນປີ 2010 ນີ້ ຈຶ່ງມາເລີ່ມວ່າປ່ຽນອັນມາເປັນອັນໝູດຳອັນນີ້ ໝູພັນດຳນີ້ ພັນດູລັອກນີ້. ໂອ້ ເພິ່ນວ່າ ມັນຄ້າຍໆ ມັນເບິ່ງແລ້ວເປັນແບບລັກສະນະໝູລາດ. ເອີ ເປັນໝູລາດ ແລ້ວຄ້າຍຄືໝູລາດນັ້ນນະ ສ່ວນຫຼາຍກໍເປັນພັນປະສົມເນາະ. ເຈົ້າ ອັນວ່າງ່າຍໆ ແລ້ວມັນພັນດູລັອກຫັ້ນມາປະສົມກັບໝູລາດເຮົານີ້ນະ. ເຈົ້າ. ເລີ່ມມາຈັກໂຕ ແລ້ວມາເຖິງປັດຈຸບັນນີ້ແມ່ນມີໜ້ອຍຫຼາຍປານໃດ? ແລ້ວເຮົາ ການທີ່ວ່າເຮົາລ້ຽງນີ້ ເຮົາລ້ຽງຂາຍນະ 3 ເດືອນຫວາ ຫຼືວ່າ 4 ເດືອນຫວາ ຫຼືວ່າຈັ່ງໃດເຮົາຂາຍເທື່ອໜຶ່ງ? ເລີ່ມຕອນທຳອິດນີ້ແມ່ນຈັກ 40 ໂຕເນາະ. ມາເຖິງປັດຈຸບັນນີ້ນີ້ ຖືວ່າສາມາດວ່າບັນຈຸແປງຄອກຂຶ້ນມາສອງຫຼັງນີ້ ຖືວ່າບັນຈຸໄດ້ຢູ່ປະມານ ຖ້າວ່າເຕັມມັນກໍ 180. ເລື່ອງອັນກ່ຽວກັບພັນມັນນີ້ເດ ເຮົາໄດ້ຊື້ເພິ່ນມາບໍ່ ຫຼືວ່າເຮົາເລີ່ມປະສົມ ຫຼືວ່າເພາະພັນເອົາເອງ ຫຼືຈັ່ງໃດ? ເມື່ອກ່ອນຫັ້ນ ໝາຍຄວາມວ່າໄປຊື້ເອົາອັນໝູນ້ອຍຂອງເພິ່ນມາເນາະ. ເຈົ້າ. ແລ້ວກໍມາຮອດ 2015 ນີ້ແຫຼະ ຖືວ່າມາຮອດ 2016 ນີ້ ຈຶ່ງວ່າເລີ່ມວ່າມາເອົາອັນໝູນັ້ນຫັ້ນມາເພາະພັນເອົາເອງວ່າຊັ້ນເນາະ. ໂອ້ ຮອດ 2016 ນີ້ ເຮົາກໍໄດ້ໝູນ້ອຍນີ້ ມັນຜະລິດອອກມາປີນີ້ນີ້ປະມານ 100 ປາຍນີ້ນະ 110 120 ໂຕນີ້. ທີ່ໃນການທີ່ວ່າເຮົາພະຍາຍາມມັນຊອກຫາ ຫຼືວ່າຮຽນຮູ້ມາກ່ຽວກັບວ່າຢາກມາເປັນ ເຂົາເອີ້ນວ່າສ້າງເປັນພໍ່ພັນແມ່ພັນເອງ ແລ້ວກໍເອົາລູກນ້ອຍມາເອງນີ້ ມັນກໍສ່ວນໜຶ່ງກໍຄິດວ່າຄົງຈະປະຢັດຄ່າໃຊ້ຈ່າຍແມ່ນບໍ່? ໃນການທີ່ວ່າເຮົາອາດຈະໄປຊື້ເອົາລູກມາລ້ຽງເນາະ. ມັນກໍຫຼຸດຫຼາຍ ໂອ້ ຫຼຸດຫຼາຍແມ່ນບໍ່? ສົມມຸດວ່າເຮົາໄປຊື້ເພິ່ນໂຕໜຶ່ງກໍປະມານ 400,000 400,000 ປາຍຊີ້ເນາະ. ເຈົ້າ. ໝູນ້ອຍຫັ້ນນະ. ແລ້ວບັດນີ້ຖ້າເຮົາມາລ້ຽງ ເຮົາພັດວ່າລ້ຽງໂຕດຽວວ່າຊັ້ນໄປເນາະ ລ້ຽງແມ່ພັນຫັ້ນໂຕດຽວວ່າຊັ້ນນະ. ແຕ່ໃນ 4 ເດືອນ 5 ເດືອນນີ້ນະ ມັນກໍ ຖ້າມັນເກີດມາ ມັນຈະໄດ້ເປັນເກົ້າໂຕ 10 ໂຕວ່າຢ່າງໜ້ອຍວ່າຊັ້ນເນາະ. ແມ່ນໆ. ບາງເທື່ອກໍມັນໂຊກດີ ມັນເກີດມາແມ່ນລະດູຖືກຕ້ອງຕາມມັນລະດູການ ມັນກໍໄດ້ ບາງແມ່ມັນກໍອອກມາເປັນ 14 15 ໂຕຊີ້ນະ. ມັນກໍ ເຈົ້າ ຖືວ່າເຮົາກໍປະຢັດເງິນໄປຫຼາຍເຕີບຊີ້ນະ. ເຈົ້າ. ແຕ່ລ້ຽງມານີ້ ເລື່ອງບັນຫານີ້ມັນບໍ່ຄ່ອຍເກີດເນາະ. ນີ້ນະ ແຕ່ມັນຫຍຸ້ງຍາກນີ້ ຫຍຸ້ງຍາກຢູ່ບ່ອນວ່າ ແຕ່ວ່າອາຫານບາງຄັ້ງມັນຂາດເນາະ ອາຫານອັນສິ່ງທີ່ມັນຈຳເປັນ ເພາະວ່າເວລາອັນໝູນ້ອຍຫັ້ນນະ ມັນຢາກ ຖ້າມັນໃຫຍ່ມາແລ້ວກໍຖືວ່າວັດຖຸດິບຢູ່ອັນເຮົານີ້ກໍມີຫຼາຍຢູ່ເນາະ. ເວລາໝູເກີດນີ້ແຫຼະ. ເຈົ້າ ເຈົ້າ. ມັນຫຍຸ້ງຍາກເວລານີ້ນະ ເພາະວ່າແຮງງານເຮົາກໍພັດວ່າມີໜ້ອຍນີ້ນະ. ມັນຖືກຈຳກັດຢູ່ບ່ອນນີ້ ອັນນັ້ນ. ຈິດໃຈກໍຄິດວ່າອະນາຄົດໄປກໍຄິດວ່າຈະເອົາບົດຮຽນທີ່ນີ້ແຫຼະ ມັນຜັນຂະຫຍາຍແລ້ວໃຫ້ມັນກວ້າງຂວາງຂຶ້ນກວ່າເກົ່າ ໃຫ້ມັນໄດ້ຫຼາຍກວ່າເກົ່າຊີ້ນະ. ເຈົ້າ. ແລະ ມາຮອດທ້າຍລາຍການນີ້ ຢາກໃຫ້ທາງທ່ານເອງເນາະ ໃນນາມທີ່ວ່າທ່ານເປັນອີກຜູ້ໜຶ່ງທີ່ວ່າປະຈຳຢູ່ເມືອງ ແລະກໍຢູ່ແຂວງຂອງແຂວງບໍ່ແກ້ວ ເປັນຄອບຄົວຕົວແບບ ທ່ານຢາກມີຫຍັງບໍ່ ມີຄຳແນະນຳ ຫຼືວ່າຢາກຖອດຖອນບົດຮຽນແນວໃດ ຜູ້ທີ່ວ່າຢາກປະກອບອາຊີບ ບໍ່ຮູ້ວ່າຈະປະກອບອາຊີບຫຍັງ ຂໍໃຫ້ເຊີນທ່ານເນາະວ່າ ມາຖອດຖອນບົດຮຽນນຳທ່ານກໍໄດ້ເນາະ. ເຈົ້າ ຂໍເຊີນໃຫ້ທ່ານໄດ້ຝາກ. ກໍຖ້າຫາກວ່ານີ້ນະ ຊາວກະສິກອນເຮົານີ້ ຫຼືວ່າປະຊາຊົນເຮົາທົ່ວໄປເນາະ ຄັນຖ້າວ່າຜູ້ໃດຍັງຄິດວ່າມັກວ່າຊັ້ນໄປອາຊີບນີ້ ເຈົ້າ ຖ້າວ່າຕັດສິນໃຈກໍຄືຂ້າພະເຈົ້ານີ້ ຄືວ່າ ຢູ່ໄດ້ວ່າຊັ້ນ ມັນສະບາຍເນາະ ມັນແບບວ່າເຮົາຈະບໍ່ໄດ້ເພິ່ງພາຜູ້ອື່ນຫຼາຍປານໃດ. ຖືວ່າເປັນອາຊີບຂອງເຮົາເອງ ເປັນອາຊີບໜຶ່ງທີ່ວ່າມັນໝັ້ນຄົງ ແລ້ວກໍມັນເປັນອັນໜຶ່ງທີ່ວ່າເປັນລາຍໄດ້ທີ່ເຂົ້າຄອບຄົວເຮົາ ມັນກໍຖືວ່າສະໝ່ຳສະເໝີ. ຖ້າວ່າຫາກມັກອາຊີບອັນນີ້ນີ້ ແລ້ວກໍຢາກມາຖອດຖອນບົດຮຽນ ຫຼືວ່າຢາກມາເບິ່ງເນາະ ຖ້າວ່າມີແນວຄິດຢາກເຮັດ ຢາກມາເບິ່ງ ກໍຍິນດີເນາະ ຫຼືວ່າຈະມາຖາມວ່າວິທີການລ້ຽງການເກືອ ກໍມາຖາມ ກໍພ້ອມວ່າຍິນດີຈະໃຫ້ຄວາມຮ່ວມມືເນາະ. ຈຸດເລີ່ມຕົ້ນຄືການຈຸດກຳເນີດທີ່ຕ້ອງລົງມືທຳ. ເມື່ອເລີ່ມທຳແລ້ວກໍຕ້ອງມີການຂະຫຍາຍ ແລະ ພ້ອມກັບມີລາຍຮັບທີ່ເພີ່ມຂຶ້ນ. ເມື່ອລົງມືທຳແລ້ວ ຈະເຮັດໃຫ້ຄອບຄົວມີການເປັນຢູ່ທີ່ດີຂຶ້ນ. ຖ້າເຮົາມີຄວາມຕັ້ງໃຈໃນຄວາມຄິດດີໆ ທີ່ຈະເຮັດສິ່ງໃດສິ່ງໜຶ່ງຈັກຢ່າງ, ໃຫ້ລົງມືທຳ ແລະ ເຮັດໃນສິ່ງນັ້ນໃຫ້ດີທີ່ສຸດ. ບໍລິສັດ ເອສທີ ເມືອງໄທປະກັນໄພ ແມ່ນບໍລິສັດທີ່ຮ່ວມທຶນລະຫວ່າງ ເອສທີ ກຣຸບ, ເມືອງໄທປະກັນຊີວິດ ແລະ ເມືອງໄທປະກັນໄພ. ປະກັນໄພລົດ, ປະກັນໄພອັກຄີໄພ, ປະກັນໄພຊີວິດ, ປະກັນໄພອຸບັດຕິເຫດ ແລະ ອື່ນໆ. ພິເສດສຳລັບລູກຄ້າທີ່ມາຊື້ປະກັນໄພ ຕັ້ງແຕ່ມື້ນີ້ເປັນຕົ້ນໄປ ຈະໄດ້ຮັບເຊັ່ນ ກ້ອງຕິດໜ້າລົດ, ເສື້ອໂປໂລ ແລະ ອື່ນໆ. ສົນໃຈສອບຖາມໄດ້ທີ່ 020-5445-1234 ສະຖານທີ່ ໜ່ວຍ 18 ຖະໜົນສາມແສນໄທ, ບ້ານອະນຸ, ນະຄອນຫຼວງວຽງຈັນ. ເອສທີ ເມືອງໄທປະກັນໄພ ໝັ້ນຄົງ, ປອດໄພ, ຍິ້ມໄດ້ຕະຫຼອດເວລາ. ຮ້ານຊູບິນຕັດຫຍິບ ບໍລິການຕັດເຄື່ອງນຸ່ງທຸກຊະນິດ, ຊຸດແວັດ, ຊຸດເສື້ອຜ້າທົ່ວໄປ ແລະ ອອກແບບຊຸດພະນັກງານຫ້ອງການຕາມການສັ່ງຈອງ, ວ່ອງໄວທັນໃຈ, ໄດ້ຄຸນນະພາບ ດ້ວຍເຄື່ອງຈັກທີ່ທັນສະໄໝ, ນາຍຊ່າງທີ່ຊຳນານການອອກແບບໃຫ້ເໝາະສົມກັບຮູບຮ່າງ, ມີຜ້າແພຫຼາຍແບບໃຫ້ທ່ານໄດ້ເລືອກ, ພ້ອມກັບການບໍລິການຫຼັງການຂາຍຢ່າງພໍໃຈ. ຕິດຕໍ່ໄດ້ທີ່ບ້ານຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂທ 021-215-369, 020-5571-1886, 020-2999-8886. ສວຍງາມຢ່າງມີລະດັບ ເນລະມິດໄດ້ທີ່ຮ້ານຊູບິນຕັດຫຍິບ. ທ່ານຜູ້ຊົມ ທີ່ໄດ້ສົນທະນາກ່ຽວກັບວຽກງານການປະກອບອາຊີບຂອງທ່ານໄມ້ຂຽວ ຢູ່ບ້ານປາກຮາວເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ກໍເປັນອີກຄອບຄົວໜຶ່ງທີ່ວ່າພາຍໃຕ້ການຊີ້ນຳນຳພາຈາກການນຳຂອງແຂວງ ທີ່ວ່າເຮັດແນວໃດໃຫ້ພໍ່ແມ່ປະຊາຊົນນັ້ນມີຢູ່ມີກິນ ແລະ ເພິ່ນກໍໄດ້ປະກອບອາຊີບ ແລະ ທາງພາກລັດເອງເພິ່ນກໍໄດ້ໃຫ້ນາມມະຍົດເປັນຄອບຄົວຕົວແບບຂອງບ້ານໄປເນາະທ່ານຜູ້ຊົມ. ແລະ ພວກເຮົາທີ່ນຳສະເໜີມານີ້ກໍເປັນອີກຈຸດເລີ່ມຕົ້ນຂອງການປະກອບອາຊີບໜຶ່ງທີ່ວ່າຢາກເຮັດໃຫ້ຊີວິດການເປັນຢູ່ຂອງເພິ່ນນັ້ນດີຂຶ້ນ, ນຳພາຄອບຄົວນັ້ນກິນດີຢູ່ດີ ນຸ່ງອຸ່ນເນາະທ່ານຜູ້ຊົມ. ແລະ ກໍເປັນການທີ່ວ່າຖອດຖອນບົດຮຽນຈາກການທີ່ວ່າໄດ້ເບິ່ງຈາກໂທລະພາບ ແລ້ວມາປະຕິບັດຕົວຈິງ, ລອງຜິດແດ່ ລອງຖືກແດ່ ຈົນມາເຖິງປັດຈຸບັນນີ້ກໍຖືວ່າ ບັນຫາທີ່ວ່າໄດ້ພົບຄວາມຫຍຸ້ງຍາກ ຫຼືວ່າບັນຫາທີ່ເກີດຂຶ້ນ ກໍໄດ້ແກ້ໄຂ ແລະ ເຮັດໃຫ້ການດຳເນີນວຽກງານນັ້ນສະດວກດີ. ເວລາຂອງທາງລາຍການອາຊີບນີ້ກໍດີຂອງພວກເຮົາກໍໄດ້ໝົດລົງແລ້ວ. ຂ້າພະເຈົ້າ ອາລຸງຈິດ ພ້ອມກັບແຂກຮັບເຊີນ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ ສະບາຍດີ.